ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວປາກຊັນອີກເຊັ່ນເຄີຍເນາະ. ຄລິບນີ້ກະຖືວ່າຕໍ່ຈາກຄລິບທີ່ມາຮັບອ້າຍໆເພິ່ນຢູ່ໜ້າດ່ານເນາະ ກະຕອນນີ້ກະຊິພາອ້າຍເພິ່ນໄປແລກເງິນ ແລ້ວກະຊິໄປເບິ່ງວ່າອັດຕາການແລກປ່ຽນຂອງລາວມັນຊິສ່ຳໃດ ມັນຊິແຂງຄ່າສ່ຳໃດ ແລ້ວກະບາງຄົນເພິ່ນຢາກມາທ່ຽວລາວກະມີເນາະ ຢາກມາຫຼິ້ນຝັ່ງລາວກະມີເນາະທຸກຄົນ. ກະຄື 1,000 ແຕ່ກ່ອນມັນກະຊິໄດ້ປະມານ 200,000 ປາຍ ດຽວນີ້ ໂອ້ຍ 600,000 ປາຍແລ້ວ. ເບິ່ງທຸກຄົນ ເບິ່ງທາງຫຼັງ ຂີ້ດື້ ມຶນກະມຶນ ບໍ່ຕັດອອກເດີ ເອົາລົງເລີຍ. ດຽວເຮົາເຂົ້າເລື່ອງເຮົາຕໍ່ເນາະ ເຮົາກະຊິພາໄປເບິ່ງວ່າມັນເຣດຕອນນີ້ເທົ່າໃດ ແລ້ວມັນຊິແຂງຄ່າສ່ຳໃດ ແລ້ວມັນກະຊິເປັນແນວໃດເນາະທຸກຄົນນີ້. ຄັບຜົມ ໄປ ພີ່ນ້ອງ ດຽວໄປເບິ່ງນຳກັນຄັບ. ແລ້ວກໍໄປ ແລ້ວກໍໄປ ໄປທຸກຄົນ ດຽວອອກເດີນທາງໄປໜ້າຕະຫຼາດ ດຽວເຮົາຊິໄປຖ່າຍຢູ່ຮ້ານຄຳເນາະທຸກຄົນ ໄປແລກເງິນ ບໍ່ແມ່ນໄປນັ່ງຖ່າຍ ໄປແລກເງິນຢູ່ຮ້ານຄຳນັ້ນເອງ ກໍຄືຢູ່ຕະຫຼາດປາກຊັນນັ້ນເອງ. ດຽວຊິພາໄປ ແລ້ວກະໄປຮອດ ດຽວພະລິນຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີທຸກຄົນ. ຕອນນີ້ເຮົາກະໄດ້ມາຮອດຕະຫຼາດປາກຊັນເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ອາດຊິເຄີຍເຫັນແລ້ວ ແຕ່ກະຕອນນີ້ເພິ່ນກະມີການປ່ຽນແປງໄປຫຼາຍເລີຍເນາະ. ອັນນີ້ກະແມ່ນຄິວລົດຂອງເຮົາເນາະທຸກຄົນ ຄິວລົດທີ່ເພິ່ນກະຢູ່ນີ້ແຫຼະເນາະທຸກຄົນ. ທີ່ອ້າຍຈ້ອຍເວົ້າແລ້ວກະຢູ່ ເຮົາຊິພາອ້າຍເພິ່ນໄປແລກເງິນນັ້ນເອງເນາະທຸກຄົນ ໄປແລກເງິນຢູ່ນຳຮ້ານນັ້ນເນາະທຸກຄົນ. ດຽວຊິໄປຖາມເບິ່ງວ່າເພິ່ນຊິໃຫ້ເຮົາຖ່າຍ ຫຼືບໍ່ໃຫ້ເຮົາຖ່າຍຈັ່ງໃດນັ້ນ ກະໄປຖ້າເບິ່ງນຳກັນເນາະ. ຈັ່ງໃດພໍ່ໃຫຍ່? ພໍ່ໃຫຍ່ ດຽວໄປລຸ້ນນຳກັນຄັບພີ່ນ້ອງຄັບ ໄປລຸ້ນນຳກັນວ່າມັນຈະເປັນເຣດເທົ່າໃດເນາະ ຊຸມື້ນີ້ເນາະ ເພາະວ່າຕອນນີ້ເງິນມັນຄ່ອນຂ້າງຈະເຟີ້ພີ່ນ້ອງ ເງິນຄ່ອນຂ້າງທີ່ຈະເຟີ້ ແລ້ວກະເງິນບາດເພິ່ນກະແຂງໂຕກ່ອນເງິນກີບ ເງິນກີບມັນກະຊິແບບບໍ່ແຂງໂຕປານໃດເນາະທຸກຄົນ. ດຽວໄປເບິ່ງນຳກັນວ່າມັນເຣດເທົ່າໃດແທ້ ດຽວນີ້ມັນຊິ 60 ບໍ່ ຫຼື 65 68 ຈັ່ງໃດກໍໄປວ່າກັນເນາະທຸກຄົນເນາະ. ຄັບ. ນີ້ຮ້ານທອງ ໂດຍ ຮ້ານທອງແລກຢູ່ຮ້ານແລກເນາະ ນ້ອງໄພລິນເນາະ. ແມ່ນ. ແຕ່ວ່າມື້ນີ້ເຮົາເຂົ້າໄປຫາເພິ່ນ ຖາມເພິ່ນກ່ອນ. ດຽວເຮົາກໍຊິພາໄປແລກເງິນຢູ່ຮ້ານຄຳ ດຽວກໍຂໍອະນຸຍາດເພິ່ນກ່ອນວ່າເພິ່ນຊິໃຫ້ຖ່າຍບໍ່. ດຽວເອົາຕອນແລກເງິນແລ້ວ ດຽວຊິເອົາໃຫ້ເບິ່ງ ເພາະວ່າເພິ່ນບໍ່ໄດ້ໃຫ້ຖ່າຍເນາະທຸກຄົນເນາະ ເພິ່ນບໍ່ໃຫ້ຖ່າຍເປັນທາງດ້ານນັ້ນ. ດຽວຊິແລກໄດ້ເທົ່າໃດກະເອົາມາວ່າກັນເນາະທຸກຄົນ. ໄປທຸກຄົນ ດຽວເບິ່ງອ້າຍເພິ່ນແລກ ໄພລິນບໍ່ມີເງິນແລກດອກ. ດຽວຖ້າລາວອອກມາກ່ອນເນາະທຸກຄົນ ວ່າຊິເປັນຈັ່ງໃດ. ຕອນນີ້ເຮົາກະໄດ້ແລກເງິນອອກມາເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ. ກະຄືເຣດເງິນນະປັດຈຸບັນນີ້ກະຄື 1,000 ບາດນີ້ກະສ່ຳກັບປະມານ 650,000 ກີບ 600,000 ນີ້ເນາະທຸກຄົນເນາະ. ແຕ່ກະອັດຕາການແລກປ່ຽນມັນກະຊິເພີ່ມ ຫຼືວ່າຫຼຸດລົງຕາມມື້ເນາະທຸກຄົນ ບາງມື້ກະຂຶ້ນ ບາງມື້ກະລົງຕາມແບບເຣດເງິນຂອງເພິ່ນເນາະທຸກຄົນ. ກະໄດ້ມາປະມານນີ້ເນາະ 1,000 ບາດກະ ໂອ້ ໃບດຽວທຸກຄົນ ໄດ້ມາບັກຫຼາຍໃບຢູ່ ຄຸ້ມຄ່າເນາະທຸກຄົນ. ດຽວ ອັນນີ້ກະເປັນເຣດປັດຈຸບັນນະ ມື້ນີ້ກະເປັນວັນທີ 1 ເອີຍ ວັນທີ 2 ເປັນເຣດປັດຈຸບັນເລີຍເນາະ. ບາງຄົນເພິ່ນກະຊິວ່າເງິນແລກ 1,000 ໄດ້ 700,000 ແລ້ວກະມີຄຳຕອບໃຫ້ວ່າຮ້ານຄຳເພິ່ນແລກບໍ່ ຮັບແລກບໍ່ ເອົາຕາມຄວາມສະດວກ ກະຄືຮ້ານຄຳເພິ່ນກະຮັບແລກຄືເກົ່າ ຕາມຄວາມສະດວກເລີຍ. ໃຜຢາກເຂົ້າໄປແລກຢູ່ໃນທະນາຄານກະສາມາດເຂົ້າໄປໄດ້ເນາະ ແຕ່ອັນນີ້ເອົາຕາມຄວາມສະດວກສ່ວນບຸກຄົນເດີທຸກຄົນ. ຕໍ່ນັ້ນກະຊິພາໄປເບິ່ງໄປຊົມພ້ອມໆກັນເດີທຸກຄົນ. ຕອນນີ້ກະແລກເງິນອອກມາເປັນທີ່ຮຽບຮ້ອຍແລ້ວ ເຮົາກະຊິພາອ້າຍຈ້ອຍ ແລ້ວກະອ້າຍເອໄປຍ່າງເລາະຕະຫຼາດປາກຊັນເນາະ ກະເປັນຄັ້ງແລກຂອງອ້າຍລາວ. ດຽວ ຈ້ອຍ ໂດຍ ດຽວມີຫຍັງ ດຽວໄປເບິ່ງນຳກັນວ່າຊິມີຫຍັງ ຫຼືບໍ່ມີຫຍັງຈັ່ງໃດນັ້ນ ກະໄປເບິ່ງທຸກຄົນ ຍ່າງເລາະຕະຫຼາດນີ້ແຫຼະ ຈັກຊິໄດ້ຫຍັງບຸ ບໍ່ຮູ້. ພາຍ່າງເລາະເດ້ ບໍ່ໄດ້ພາຊື້ເດ້ ພາຍ່າງເລາະ. ຊື້ນຳກະໄດ້ ຊື້ນຳກະໄດ້ ອ້າຍກິນໄດ້ຢູ່ ເພິ່ນວ່າ ອ້າຍກິນໄດ້ຢູ່. ເອີຍ ມື້ນີ້ເຮົາບໍ່ໄດ້ເອົາເງິນມາ ເຮົາມາກິນຢ່າງດຽວ. ບໍ່ເປັນຫຍັງ ມາກິນຢ່າງດຽວ ຕ້ອງມີ ລົດໄດ້ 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 ລົດໄດ້. ເວົ້າແລ້ວກັບໄປ FC ອ້າຍເພິ່ນ ມັນຍັງບໍ່ມາ. ທາງນັ້ນເພິ່ນຊິເຮັດເປັນຕະຫຼາດແລງເດ້ ທາງນັ້ນນະ. ອັນນີ້ເຮົາມາເວລາມັນຄືວ່າເຂົາເຈົ້າຊິເກັບແລ້ວເນາະ. ບໍ່ແມ່ນວ່າເຂົາເຈົ້າຊິເກັບ ມັນເປັນຕະຫຼາດແລງ ເຂົາເຈົ້າຍັງບໍ່ທັນລົງ. ເຂົາເຈົ້າຍັງບໍ່ທັນລົງມາເທື່ອ ກໍເລີຍຊິເປັນຊົງວົງຊິງເວງຢູ່. ຕະຫຼາດເຊົ້າມັນຊິເປັນໂຊນໜຶ່ງ. ແມ່ນ ຕະຫຼາດເຊົ້າຊິຢູ່ເລາະນຳທາງຫັ້ນເລີຍ ມັນເປັນຕະຫຼາດເຊົ້າ. ດຽວເອົາໄວ້ອອກໄປເຈີກັນຢູ່ທາງດ້ານນອກເນາະ ເອົາຖ່າຍພາບບັນຍາກາດໃຫ້ເບິ່ງສ່ຳນີ້. ດຽວເອົາໄປເຈີກັນທາງດ້ານນອກອີກເທື່ອໜຶ່ງ. ຫຼັງຈາກທີ່ເຮົາໄປຕະຫຼາດມາເນາະ ເລາະຕະຫຼາດ ປ່ຽນເງິນປ່ຽນຫຍັງແລ້ວ ເຮົາກໍໄດ້ພາກັນອອກມານາ ມາຫາກິນເຂົ້າກິນນ້ຳຢູ່ຖຽງໄຮ່ຖຽງນາເຮົາ ຕາມ ແມ່ນ ປົກກະຕິແລະຕາມວິຖີຊີວິດຂອງທາງບ້ານຂອງພະລິນເອງເນາະ. ສຳລັບຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ ເອົາໄປຕໍ່ກັນໃນຄລິບໜ້າ ຫຼືວ່າເຮົາຊິເຮັດອີ່ຫຍັງກໍຕຽມໄປຕາມຕິດເບິ່ງໃນຄລິບໜ້າເນາະ. ສຳລັບມື້ນີ້ສອງຄົນເຮົາກໍຊິໄດ້ຂໍຕົວລາພີ່ລານ້ອງໄປກ່ອນ ຂໍກ່າວຄຳວ່າ ສະບາຍດີ. ແລ້ວກໍໄປ.